ະບາຍດີພີ່ນ້ອງ, ມື້ນີ້ເຮົາກະຈະເດີນທາງອີກຄືເກົ່າເນາະພີ່ນ້ອງເນາະ. ຕອນນີ້ກະນຸ່ງເຄື່ອງກຽມເດີນທາງເນາະ, ພາຕິງນ້ອງກັບລົງໄປບ້ານເພິ່ນເນາະ. ຕອນນີ້ເຮົາຍັງຢູ່ເຮືອນອ້າຍຕຽງ ກຳລັງຈະອອກເດີນທາງ, ໃຫ້ຕິງນ້ອງເປັນຄົນຂັບລົດ. ມາແລ້ວ. ຮາຍ ຂ້ອຍຄືຄົນຫວຽດເລີຍ. ຕອນນີ້ກະ 4 ໂມງກວ່າແລ້ວເນາະ ແຕ່ວ່າແດດຍັງແຮງຄືເກົ່າ. ໂຢ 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 ຢ່ານະເຮີ້ຍ. ຕອນນີ້ກຳລັງລົງ ໂອ້ ພີ່ນ້ອງ ອັນນີ້ຄືວັດບ້ານເຮົາເອງເນາະ. ທຳມະຊາດຍາວໆ ຍາວ. ໄປຫຼິ້ນນ້ຳ. ໂພດແຫຼະ ຕົກແລງມາເດັກໆເຂົາກໍມາຫຼິ້ນນ້ຳຢູ່ນີ້ເນາະ. ອັນນີ້ທາງເຂົ້າດອງປີງ ບ້ານສາວຕິງນ້ອງ ພາເພິ່ນມາເຊີໄພແມ່ເພິ່ນເນາະ. ແມ່ເຈົ້າຍັງບໍ່ຮູ້ເດ້ເນາະ. ໜ້າຈະໄປຂາຍຂອງຢູ່ທີ່ຕະຫຼາດເນາະ, ມື້ນີ້ຕະຫຼາດນັດ. ດຽວເຮົາຈະເອົາເຄື່ອງເຂົ້າໄປມ້ຽນໃນເຮືອນກ່ອນ ແລ້ວກໍຈະໄປຈະເອເພິ່ນ. ຄ່ອຍແດ່ຕິ ເພິ່ນຂັບໄວແທ້. າດຕະຫຼາດ. ເຂົາມາຂາຍໝາກໂມ. ອັນນີ້ເອົາປະໃສ່ກະຕ່າເລີຍຫວາ? ຈັບໃຫ້ນະ. ຫົວມິງຫົວຫຍອງເນາະ. ຂະໜາດໄວ້ອອກມາແຕ່ບ້ານນີ້ຍັງສ່ຳນີ້. ໄປຕະຫຼາດ ມາລຸ້ນເບິ່ງເນາະວ່າຕິ່ງນ້ອງແມ່ເພິ່ນຊິຈື່ຫຼືບໍ່. ຕອນໄປລະຕຸ້ຍດຳວະ. ຕອນນີ້ກໍຄືເກົ່າ. ຕອນນີ້ກໍໄຄຂຶ້ນໜ້ອຍໜຶ່ງ. ຕຸ້ຍດຳກຳເຕ້ຍ. ດຽວນີ້ເຮົາລົງ ແຖວນີ້ກໍໄດ້ນີ້. ມັນຊັນນະ. ຄ່ຳມາແລ້ວເບິດແລ້ວ. ແມ່ນນະນີ້. 10 ໂລເວີຍ ເອົາໃຫ້ແມ່ 10 ໂລ. ຈື່ຢູ່ບໍ່? ຈື່ລູກສາວເຈົ້າຂອງຢູ່ບໍ່? ເອົາໃຫ້ແນ່ເອີຍ ເອົາ 20 ໂລ ເອົາໝົດນີ້ເລີຍ. ເລ່ເດີ ຄ່ຳແລ້ວ ຄ່ຳແລ້ວ ເລ່ແລ້ວ. ເອົາໝົດນີ້ເລີຍເອີຍ. ເອົາ 10 ເນາະ. ອັນນີ້ຈະລົງຂາຍສະເພາະຕະຫຼາດນັດ. ຊິງຄືລະ ຄືໃດຊິງ ມັນຈະໄປການແມ່ຖາມ ນີ້ອັນນີ້ເປັນຕາລະ ອໍ ໂອເຄ. ແກງຫຍັງ? ຄືປານໃດນີ້ ອີ່ມ. ນີ້ກໍຄືຕະຫຼາດຍົມມະລາດເນາະພີ່ນ້ອງ. ຕີດຽວ ເອົາໝາກແຕງໃຫ້ດຽວ. ປ້ຳນ້ຳມັນເຂົາຍັງບໍ່ສ່ຳນັ້ນ. ສ່ຳນີ້ແຂງ ເທົ່າໃດຊັ້ນ? 20 ພັນບໍ 10 ພັນບໍ? ເດ້ ເຈົ້າເບິ່ງເສື້ອຂ້ອຍ ບໍ່ໄດ້ແພງຢູ່ນີ້. ອໍ ຄົນຫຼາຍແຮງ. ເຮີ້ຍ ເຂົາຂາຍເອົາແຖວນີ້ ເອົາຂາຍແຖວເອົາ. ບໍ່ຢາກຢູ່ຮຽງ ຢູ່ໃກ້ແຍກດຽວຂາຍນະ. ມື້ນີ້ເຮົາມາເບິ່ງລາດລາວຕະຫຼາດເນາະພີ່ນ້ອງເນາະ ມາເບິ່ງວ່າຕິ່ງນ້ອງກັບຫຼ້ານ້ອຍຈະໄດ້ອາຊີບຫຍັງ. ຕອນນີ້ກໍຍັງບໍ່ຮູ້ວ່າຊິເຮັດອາຊີບຫຍັງເນາະ ກໍມາເລາະຄ່າວໆເບິ່ງຊື່ໆວ່າ ບ້ານເມືອງເພິ່ນເປັນແນວໃດເນາະ. ຮອດບໍ່ອາຊີບປານິນເຮົາ? 30 ເດີ ເຫັດເຟືອງເດີ. ເອີຍ ຫົວສົ້ມນີ້ເນາະ. ອ້າວ ມາແມ່ນາງນ້ອຍ ພວງເທົ່າໃດແລ້ວດຽວນີ້? 50 ເອົາ 50 ເອົານະ ເອົາຕົວ ອັນນີ້ 10 ຕົວນີ້ໄດ໋ ນີ້ໄດ໋ ນີ້ໄດ໋ ເປັນອັນນີ້ໄດ໋. ອັນນີ້ເດ ກໍ 5000 ຄືກັນ ລາຄາຄືກັນ. ໄປໃສ່ຕົວນັ້ນນະ ມາໃສ່ຕູ້ໄວ້. ຫາກໍມາບ້ານເມື່ອຄືນນີ້. ມີເພງນີ້ ໄດ້ເລີຍ 30 ໄດ້ເບິດ 30 ເບິດ. ມາຊ້ອມເປັນແມ່ຄ້າໜຶ່ງວັນພີ່ນ້ອງ. ນີ້ຄືແມ່ຕິ່ງນ້ອງເນາະ ເພິ່ນມາຂາຍຂອງ ລູກສາວເພິ່ນມາຂາຍນຳ. ປະມານນີ້ເລີຍ ນີ້ຄືຕະຫຼາດນັດ. ອັນນີ້ຢູ່ໂຊນຂ້າງນອກເນາະ ຖ້າເປັນແຖວທາງໃນພຸ້ນ ມັນກໍຄົນມັນຈະຫຼາຍ. ນ້ອງຫຼ້າມານັ່ງຖ້າຕິດ. ໄດ້ເຍີງໂຄມບໍ່ເນາະ ດັງໄຟ. ກັບມາຮອດເຮືອນຕິ່ງນ້ອງແລ້ວພີ່ນ້ອງ ດັງໄຟໜຶ້ງເຂົ້າ. ໄປຕະຫຼາດນັດມາເນາະ ຊ້ອມໄວ້ ບາງເທື່ອໄດ້ໃຊ້ຊີວິດຢູ່ບ້ານ. ມັນຊິຕິດຢູ່ບໍ່ເຮີ້ຍ ແມ່ແປກອັນດຽວ? ຕິດ. ປະລົງພື້ນບໍ່? ຂ້ອຍບໍ່ເຄີຍດັງພື້ນເນາະ. ຊົ່ວ. ໝົດແລ້ວບໍ່? ໝົດແລ້ວ. ຕາຊິໄດ້ກິນແລ້ວນຳເຮົາຢູ່ລະ. ໄດ້ເນາະ. ຕ້ອງລໍເນາະບັດນີ້ ຕ້ອງລໍ. ໄປ ປາເຂົ້າໃນພີ່ນ້ອງ. ມືດຳ ມືດຳ. ເຮືອນຄົວກໍຢາກຮົກແດ່ເດີພີ່ນ້ອງ. ດຽວໃຫ້ນ້ອງຫຼ້າຈັດການ. ອໍ ໜັງຄວາຍຕອນໃຫຍ່ເດ້ພີ່ນ້ອງ ຕອນໂຄດໃຫຍ່ເລີຍໜັງຄວາຍ. ໜັງຄວາຍແຮງໃຫຍ່ແຮະ. ມັນໜ້າຊິຄ້ຽວຍຳໄດ້ຢູ່ບໍ່? ຕອນໃຫຍ່ໂພດເນາະ. ຊື້ຖ່ານມາດັງ. ແມ່ນ ຄົວກໍຊື້ຖ່ານມາດັງ. ເຮົາຊິບໍ່ໄດ້ຫາແນວມາປູຫ້ອງກ່ອນບໍ່? ມີເຄີຍມາແທ້ໆ ຕ້ອງຖາມລາວ. ປູຕຽງກ່ອນບໍ່? ນອນຕຽງກ່ອນເນາະ. ນີ້ຄືຫ້ອງນອນເນາະພີ່ນ້ອງ ຍັງບໍ່ມີຊັ້ນນອນ. ຕຽງຈັກເພິ່ນເກັບມາແຕ່ໃສ. ຫ່າງຫາຍໄປນານ ກັບມາມີຕຽງແລ້ວຮອບນີ້. ເອົາເນາະພີ່ນ້ອງ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ດຽວເຮົາຈະຈົບຄລິບພຽງສ່ຳນີ້ເລີຍເນາະພີ່ນ້ອງ. ບາຍບາຍ.